ສະບາຍດີ, ຄລິບນີ້ຈະເປັນຄລິບແອັດກ້ອງເນາະ. ຫຼັງຈາກເຮົາໂຫຼດແອັບມາແລ້ວ ເຮົາກໍສະແກນ QR ຢູ່ໃນກ້ອງເລີຍເນາະ, ຂ້າງກ້ອງເລີຍ. ຂັ້ນຕອນນີ້ກໍກົດເພີ່ມອຸປະກອນແລ້ວເນາະ. ຖືວ່າຮອດຂັ້ນຕອນນີ້ກໍໃຫ້ຢຸດຖ້າກ່ອນເນາະ, ບໍ່ໃຫ້ກົດຂັ້ນຕອນຕໍ່ໄປ ເພາະວ່າກ້ອງມັນຈະເຊື່ອມໄດ້ແລ້ວມັນຈະຂ້າມເອງເນາະ. ຂັ້ນຕອນນີ້ຖ້າຈັກໜ້ອຍ. ໄດ້ແລ້ວເນາະ ເພາະວ່າກ້ອງມັນຈະຂ້າມເອງເນາະ. ກີ້ນີ້ເຮົາບໍ່ໄດ້ກົດຂັ້ນຕອນຕໍ່ໄປ. ຫຼັງຈາກຮອດຂັ້ນຕອນນີ້ກໍກົດຕັ້ງຊື່ເລີຍເນາະ. ອັນນີ້ກໍຄືຟຣີ 7 ມື້ເນາະ ອິນເຕີເນັດ. ໂອເຄ ຂັ້ນຕອນນີ້ກໍວິທີໃຊ້ ວິທີເຕີມເນາະ ມັນຈະຂຶ້ນໃຫ້ເອງ. ຫຼັງຈາກເຮົາເບິ່ງເຂົ້າໃຈແລ້ວ ເຮົາກໍເບິ່ງກ້ອງເລີຍວ່າໃຊ້ໄດ້ບໍ່. ຖືວ່າສຳເລັດເນາະ ວິທີແອັດກ້ອງ.